ບິ່ງມາ. ໂດຍ. ໂອ້ ຮ້ອນແຫຼະ. ຮ້ອນ ຮ້ອນກຸບ. ປີ້ງເຂົ້າຈີ່ບາດນີ້ ໂອ້ ຄັກປານຫຍັງ ປີ້ງເຂົ້າຈີ່ນີ້. ໂອ້ ຫອມ. ໂດຍ. ນີ້ ເປື່ອຍແລ້ວນີ້. ໂອ້ ຈົນເລະ. ເພາະເຂົ້າຕົວເລະຫັ້ນມັນຢູ່ລຸ່ມເດ້. ມັນຢູ່ລຸ່ມ. ໂອ້ ສຸກແຕ່ເຫິງ. ເປັນຈັ່ງໃດຮະ ພີ່ນ້ອງເອີຍ ທັງໄອ້ເຈືອງເຮົາເນາະ ຢູ່ບໍ່ເດ້ເນາະ. ເດີນທາງມາຮອດມາເຖິງພີ່ນ້ອງເອີຍ ເປັນຈັ່ງໃດທາງຫ້ອງນ້ຳຫ້ອງໃນ? ຍັງບໍ່ທັນໄດ້ເລີ່ມຕົວນີ້ເນາະ ໜຶ້ງຫຍັງເດ້ ຄອນກຸ້ມຢູ່ເນາະ. ອໍ ໂຕ ກິນເຂົ້າບໍ່? ໄດ້ຫຍັງກິນນັ້ນ? ອັນນີ້ໜຶ້ງຫຍັງຊະນີ້? ອໍ ໂຕ ຄືເປັນແທ້ບາດນີ້ເນາະ. ເອົາ ພີ່ນ້ອງເອີຍ ພົບພໍ້ກັນຍາມຄ່ຳຍາມແລງ ເວລາ 7 ໂມງປາຍ ພີ່ນ້ອງເອີຍເນາະ ມາຮອດມາເຖິງ. ໂຕ ເປັນຈັ່ງໃດເນາະ? ກຳລັງກິນເຂົ້າກິນນ້ຳຢູ່ ພີ່ນ້ອງ ຢູ່ເທິງພຸ້ນເນາະ. ອັນນີ້ເພິ່ນໜຶ້ງຫຍັງຊະນີ້? ໂຕ ຈັກຊິແມ່ນໜຶ້ງຫຍັງຊະໂຕນີ້ເນາະ. ໂຕ ອັນນີ້ໜຶ້ງຫຍັງຊະນີ້ນະ? ໜຶ້ງມັນແກ້ວ. ສຸກແລ້ວບໍ່? ຍັງບໍ່ຮູ້ຊ້ຳ ຄອນກຸ້ມຢູ່ເນາະ. ລົມບາດນີ້ ມາພີ້ບັດລົມເນາະ. ບໍ່ທັນໄດ້ເຮັດເນາະນີ້ ກຳລັງເລີ່ມຂຸດຂຸມແຕ່ຕອນເມືອພຸ້ນເນາະ. ມາຮອດພີ້ລົມວອຍໆ ພີ່ນ້ອງເອີຍ ອຸປະກອນມາຮອດແລ້ວນີ້ເນາະ. ຢາກເພິ່ນກິນເຂົ້າຢູ່ເທິງພຸ້ນ. ໂຕ ໂອ້ ເນາະ ຕອນຄ່ຳຕອນຄືນ ພີ່ນ້ອງເອີຍ. ໄຟໂຊລາເຊວສ່ອງທາງນັ້ນທາງນີ້ເນາະ. ອັນນີ້ກຳລັງໜຶ້ງມັນຢູ່ ຄວັນກຸ້ມໆຢູ່ ພີ່ນ້ອງເອີຍ. ໂດຍ ໂດຍ ໃສ ພີ່ນ້ອງເອີຍ ເປັນຈັ່ງໃດ? ຊ່ວງນີ້ຄືວ່າລາວຈ່ອຍຜອມແທ້ວ່າ ບໍ່ໄດ້ຄ່ອຍຢູ່ເຮືອນຢູ່ຊານເນາະ. ກິນກັບໃຜເດ້ເນາະ? ໄດ້ຫຍັງກິນນັ້ນ? ບໍ່ ໂດຍ ໄດ້ຫຍັງກິນ? ເປັນປີ້ງອັນນັ້ນ ປີ້ງໝູ ແລ້ວກະ ໂອ້ຍ ຖົ່ວ. ເອົາ ສະບາຍດີເດີ ສະບາຍດີເນາະ. ເອົາ ບ່າວບຸນກໍມີແຕ່ປີ້ງໄກ່ແລ້ວມາຝາກກັນ. ໂອ້ຍ ຂອບໃຈເດີ. ເອີຍເນາະ ເອົາ ກຳລັງກິນເຂົ້າຕິ. ຮະ? ກິນເຂົ້ານຳກັນ. ກິນ ກິນ ກິນເນາະ. ເອົາກ່ອນ ເອົາກ່ອນ. ໂດຍ. ຮະ ກິນເຂົ້າຮຸ່ງ. ໂດຍ. ອ້າຍເນາະ ຫາກອາບນ້ຳແລ້ວບໍ່? ໂດຍ. ໄຫວເດ້ນີ້ເນາະ ຊ່ວງນີ້ເຈີເສິກໜັກບໍ່? ໂດຍ ເມື່ອຍແຮງ. ເມື່ອຍແຮງ. ໂດຍ. ໄປເອົາແຮງຫຼືວ່າໄປຫຍັງ? ໄປເອົາແຮງ. ເອົາແຮງ. ໂດຍ. ເນາະ ເອົາ ນອນຮຽງກັນເລີຍບໍ່? ໃຫ້ນອນຫັນຫົວທາງໃດນີ້ນະ? ຫັນຫົວໄປພຸ້ນ. ຄືບໍ່ ຄືເຫັນອັນມຸ້ງຮື້ທາງນັ້ນຊິເນາະ. ບໍ່ ຕົວນີ້ກາງແຕ່ໃຫ້ລູກ ແລ້ວກະນອນ. ພໍ່ກັບແມ່ບໍ່ໄດ້ກາງ. ໂດຍ. ກິນອີ່ມແລ້ວບໍ່ອີ່ຫຼ້າ? ເນາະ ແລ້ວກະບໍ່ໄດ້ເມືອເລີຍເນາະ. ໂດຍ. ເອົາ ກິນເຂົ້າກັບອັນນີ້ ກັບແຈ່ວ ແລ້ວກະ ແຈ່ວ ປີ້ງໝູ ປີ້ງໝູ. ເອົາເນາະ ບ່າວບຸນກໍຫາກໍມາຮອດ ຈອດເຖິງ ແລ້ວກໍມານີ້ເລີຍເດ້ນີ້. ໂດຍ. ມາແຕ່ບ້ານ ໂດຍ ຍິງຍາວມາເລີຍ. ມີບຸນແຫຼະທີ່ເຮົາກິນເຂົ້າ. ກິນຈັ່ງຊີ້ເລີຍ. ໂດຍ. ກິນຂ້າວໝໍ້ນ້ອຍເລີຍພີ່ນ້ອງເອີຍເນາະ ກິນເຂົ້າຮຸງເນາະ. ນອນແລ້ວບໍ່ອີ່ຫຼ້າທາງນ່ະ? ຍັງ. ບໍ່ໄຫວແລ້ວລາວວ່າ ໜາວ ແຕ່ໄຄຢູ່ເນາະ ບໍ່ໜາວປານໃດ. ເອົາ ພະລັກກໍນອນແຫຼະເນາະ. ໂດຍ. ພໍດີນອນອຸ່ນນຳກັນສາມສີ່ຄົນເນາະ. ອີ່ມນະບໍ່? ອີ່ມແລ້ວ. ອີ່ມແລ້ວ. ໂດຍ. ທາງນີ້ຍັງບໍ່ອີ່ມເນາະ ທາງນີ້ເນາະ. ສົງໄສເມື່ອຍແຮງ. ຊ່ວງນີ້ເມື່ອຍແຮງ. ບໍ່ຄ່ອຍໄດ້ຢູ່ບໍ່? ໂດຍ ວານນີ້ກໍໄປນອນໃນສວນເຂົາ. ນອນເຮັດຫຍັງນະ? ນອນໄປເຝົ້າມັນເຂົາ. ອໍ ເຝົ້າມັນເອົາແຮງນີ້ບໍ່? ໂດຍ. ໄປຂົນມັນເຂົາ ໂອ້ຍ ກວ້າງ. ກວ້າງບໍ່? ໂດຍ ແຖມກວ້າງແຖມເປັນອີກ. ມັນງາມອີກບໍ່? ໂດຍ. ຫົວມັນໃຫຍ່ອີກ. ຫົວມັນໃຫຍ່. ແຮງໜັກບາດນີ້. ໂດຍ. ສາມຄັນເລີຍເຕັມ. ສາມຄັນເລີຍ. ໂດຍ ຍັງອີກ ຍັງສາມຄັນອີກ. ແຕ່ວ່າເອົາຂຶ້ນບໍ່ທັນແລ້ວ ຍັງ ມັນຄ່ຳແລ້ວ. ມື້ນີ້ກໍໄດ້ໄປອີກບໍ່? ມື້ອື່ນໄປອີກແຫຼະ ມື້ອື່ນ. ອໍ ຄັນບໍ່ໄປກໍປະບໍ່ໄດ້ໝູ່. ແບບເອົາແຮງ. ໄປເບິດສອງເລີຍບໍ່? ບໍ່ ນ້ອງຫັນຢູ່ເຮືອນ. ຢູ່ເຮືອນ. ແບບສວນມັນໄກເດ້. ໄກ. ແລ້ວແບບຂໍໄປນຳໝູ່ບໍ່ໄດ້. ມີລົດເດ້. ເຈົ້າໄປລົດໝູ່ບໍ່? ໂດຍ ເຮົາເປັນຜູ້ຊາຍ ຂໍຜູ້ນັ້ນຜູ້ນັ້ນຜູ້ນີ້ກໍໄດ້. ເນາະ ເມື່ອຍພີ່ນ້ອງເອີຍ. ກິນເຂົ້າບໍ່ໄຫວແລ້ວເນາະ. ໂດຍ. ກິນອັນນີ້ເລີຍເນາະ. ໂອ້ ເສື້ອຜ້າໜ້າແພກອງໄວ້ນີ້ເລີຍເນາະ. ໂດຍ. ກະໂຕະກະເຕັນ ໂອ້ ຜ້າຜູກແຂນເນາະ. ເອົາຂຶ້ນມາເບິດແລ້ວບໍ່ ເຂົ້າຂອງຢູ່ກະຕຸບ? ຍັງ. ຍັງບໍ່? ໂດຍ ແຕ່ວ່າເຮັດເຮືອນຄົວແລ້ວ. ເຮັດເຮືອນຄົວເລີຍບໍ່? ໂດຍ. ແຕ່ວ່າຊ່ວງນີ້ຈຸໄຟກໍຈຸຕາລ່າງກໍໄດ້ເນາະ. ໂດຍ. ເວົ້າງ່າຍຊ່ວງໜ້າຝົນເຮົາຈຸຢູ່ເທິງກໍໄດ້ເນາະ. ໂດຍ. ມັນຈັ່ງບໍ່ປຽກເດ້. ໄດ້. ອີ່ມແລ້ວບໍ່? ໂດຍ. ຮຽບຮ້ອຍບາດນີ້ເນາະ. ໜຶ້ງມັນຫຍັງ ມັນແກ້ວບໍ່? ໂດຍ. ເອົາມາໃຫ້ໃສ? ຈັກນ້ອງຫັນລາວ ຈັກລາວມາ. ຊື້ເອົາບໍ່ ຫຼືວ່າໃດ? ໄປສວນມັນຕົ້ນ. ໄປຂຸດຢູ່ສວນ. ບໍ່ ຫົວໃຫຍ່ຢູ່ບໍ່? ສວນເກົ່າ. ໄດ້ຫຼາຍບໍ່? ໄດ້ພໍກິນຢູ່. ແຊບຈັກເນາະ ມັນປູກທຳມະຊາດນີ້. ບໍ່ແມ່ນສຸກແລ້ວບໍ່? ຍັງບໍ່ສຸກບໍ່? ມັນຫາກະໜຶ້ງ. ໂດຍ. ເຫັນມັນຄວັນກຸ້ມໆນະເນາະ. ເອົານັ້ນກໍໄວ້ປີ້ງກິນມື້ອື່ນຫັ້ນເນາະ. ໂດຍ. ມື້ອື່ນໄປແຕ່ເຊົ້າເດ້. ໂດຍ. ເນາະ. ໄປ ຈະຫາກິນນ້ຳກິນໃນ ລົງມານັ່ງເຝົ້າໝໍ້ມັນໃຫ້ເຮົາເນາະ. ໂດຍ. ນ້ຳກິນໃນກ່ອນ ໃຫ້ນີ້ບໍ່ນ້ຳກິນ? ໂດຍ. ນ້ຳກິນລາວຢູ່ນີ້. ໂອ້ ອັນນີ້ໃຜໄປຫາຊະນີ້? ນ້ອງຫາໝົດໄປຫາ. ຫາມື້ນີ້ບໍ່? ໂດຍ. ອັນນີ້ເຮົາຊິຂາຍແຫ້ງຫຼືຊິຂາຍດິບ? ຂາຍໃຫ້ຫວຽດ ຂາຍເປັນໂລ. ບໍ່ໄດ້ຂາຍຕາກຫວາ? ບໍ່ ຂາຍແບບນີ້ແຫຼະ ຂາຍດິບ. ຂາຍດິບເນາະ. ໂດຍ. ຊ່ວງນີ້ນະ ໃຜກະພໍໄດ້ຫານີ້ແລ້ວຂາຍເນາະ. ໂດຍ. ພໍໄດ້ກອກໆແກັກໆ ພີ່ນ້ອງເອີຍ. ໄປໆ ດຽວລົງນັ່ງຫຼິ້ນຕາລ່າງກ່ອນພີ່ນ້ອງເອີຍ. ໂອ້ ເນາະ ມາພີ້ບັດຮູ້ສຶກວ່າມີລົມເຢັນໆເດ້. ໂດຍ. ອຶບ ໂອ້ ປູນເນາະ. ໂດຍ. ຍັງບໍ່ໄດ້ເລີ່ມບໍ່ນີ້ນະ? ຍັງ. ຍັງຢູ່. ຢາກຊິປົກຢູ່ ແຕ່ວ່າເມື່ອຍ. ພັກກ່ອນ. ບໍ່ເປັນຫຍັງດອກ ຝົນມັນບໍ່ຕົກດອກເນາະ. ນະ ນັ່ງເຝົ້າມັນກ່ອນພີ່ນ້ອງເອີຍ ບາດນີ້ເຮົາເນາະ ນັ່ງເຝົ້າໝໍ້ມັນກ່ອນ. ຕັ້ງມານັ່ງຜິງໄຟກ່ອນ ຈັກເລັກຈັກໜ້ອຍ. ເນາະ ອຶບ ໂອ້ຍ. ນັ່ງໝໍ້ມັນອາຍທວນໆ ພີ່ນ້ອງເອີຍ. ເອົາ ມັນເຫື່ອວ່າຕິ? ໂດຍ. ເອົາ ເອົາ ມານັ່ງຄົນລະຊຸດ ນັ່ງເຝົ້າຄົນລະຂ້າງ. ໂດຍ. ຂ້າງນີ້ແຫຼະ. ໂອ້ ມັນແກ້ວ ຊິແຊບຢູ່ເດ້ເນາະ ຫອມຊ້ຳ. ໂດຍ. ເອົາ ສະບາຍດີເດີພີ່ນ້ອງເອີຍເນາະ. ໂດຍ ສະບາຍດີ. ພໍ້ກັນຍາມຄ່ຳໆເນາະ ຫາກໍມາຮອດຈອດເຖິງ ກໍເລີຍມາຫາທາງເອື້ອຍເຈືອງເລີຍ. ໂດຍ. ເນາະ ບໍ່ໄດ້ພໍ້ກັນກໍຫົກມື້ບໍ່? ປະມານນັ້ນແຫຼະ. ປະມານນັ້ນ ເມື່ອວັນທີ 11 ເນາະ. ໂດຍ. ນີ້ວັນທີ 16 ເນາະ. ໂດຍ. ຫຼັງຂຶ້ນເຮືອນ. ຫຼັງຂຶ້ນເຮືອນສອງມື້ບໍ່? ໂດຍ ສອງມື້. ໜ້າຈະສອງມື້ເນາະ. ແລ້ວກໍມື້ ຍັງບໍ່ອ່ອນເລີຍບໍ່? ຍັງ ຫາກັນ. ຮະ? ມັນຍັງແຂງຢູ່. ຍັງແຂງຢູ່. ໂດຍ. ມັນເຫື່ອຊ້ຳຈັກບໍ່? ໂດຍ. ມັນປີກາຍນີ້ບໍ່? ມັນເກົ່າຈັກ ບໍ່ໄດ້ປູກມັນ. ອັນນີ້ນະ? ໂດຍ. ມັນແບບ ອັນນັ້ນ ນ້ຳເດ້ ນ້ຳຖ້ວມຕອນນັ້ນ. ນ້ຳຖ້ວມ. ໂດຍ. ແລ້ວເຮົາປະເລີຍບໍ່? ບໍ່ ນ້ຳຖ້ວມແລ້ວກະແບບນ້ຳຖ້ວມເອົາໄປ ອັນນັ້ນໄປຍອດ ເອົາໄປຕົ້ນມັນ. ໃບຕົ້ນມັນ ມັນໄປ. ໂດຍ. ມັນອັນວ່າບໍ່ເຫັນ. ໂດຍ. ແຕ່ວ່າມັນເປັນໃນດິນພໍ່. ບໍ່ ເຂົາບໍ່ໄດ້ປູກ. ໂດຍ ໂດຍ. ແຕ່ວ່າບໍ່ຫຼາຍເນາະ. ໂດຍ ບໍ່ຫຼາຍ. ພໍໄດ້ກິນ ບ່າຍເຂົ້າແຊບເດ້ມັນນີ້ນະ. ໂດຍ. ແຕ່ວ່າສີຂາວບໍ່? ສີແດງ. ສີແດງກັບສີຂາວ. ໂດຍ. ແຕ່ວ່າຍັງບໍ່ທັນອັນນີ້ເນາະ. ໂດຍ. ຍັງບໍ່ທັນສຸກຄັກ. ໂອ້ ຖືວ່າໄປທຸກມື້ຕິຊ່ວງນີ້? ໂອ້ຍ ໄປທຸກມື້ເລີຍ. ແຕ່ ຕັ້ງແຕ່ທີມງານອ້າຍເມືອ ເຮົາໄປເອົາແຮງຕະຫຼອດເລີຍ. ໄປກົນມັນລົງຊອນເລີຍ. ໂອ້ ກົນຮຽບຮ້ອຍແລ້ວບໍ່? ໂດຍ ຮຽບຮ້ອຍ. ໄດ້ຈັກລ້ານເພິ່ນຂາຍ? ລາວວ່າ 9 ລ້ານ. 9 ລ້ານ. ໂດຍ. ປູກຕໍ່ເລີຍບາດນີ້? ຍັງບໍ່ໄດ້ໄຖ. ຍັງຢູ່ບໍ່? ໂດຍ. 9 ລ້ານຕິ? ໂດຍ. ຫັກຄ່າຫັ້ນຄ່ານີ້ຈັກເຫຼືອເທົ່າໃດເນາະ? ກິນອີກປະມານ ໄດ້ລະ 2 ລ້ານ. ອັນສະເພາະກິນບໍ່? ຄົນຫຼາຍບໍ່? ໂດຍ ຄົນຫຼາຍ. ປະມານຈັກຄົນ? ປະມານ 80 ຄົນ. 80 ຄົນພຸ້ນ? ໂດຍ ປະມານນັ້ນແຫຼະ. ປາດໂທ້ ຫຼາຍເດ້ ຄົນບ້ານເຮົາເອົາແຮງກັນ ສວນກະຄືກັນໝົດສວນ. ເພາະຈັ່ງວ່າມັນຂອງກິນບໍ່ພໍກັນເດ້ເນາະ. ໂດຍ. 80 ຄົນນີ້ໄລ່ປະມານ 80 ຄົນນີ້ມັນກະມີເພິ່ນຜູ້ຍິງຜູ້ຊາຍບໍ່? ຜູ້ຍິງຜູ້ຊາຍ. ມັນກະໜັກຕົກຂອງກິນນີ້ເນາະ. ໂດຍ. ແຕ່ວ່າມັນແລ້ວມື້ດຽວແລ້ວຫວາ? ມື້ດຽວ ມື້ດຽວເລີຍ. ກົນນະມື້ດຽວ? ກົນແບບກົນຕອນແລງນີ້ ມື້ອື່ນໄປຂຶ້ນໝົດ. ແລ້ວກໍກົນຕໍ່ອີກ ຕອນແລງມື້ອື່ນກໍກົນຕໍ່ອີກ. ມີແຕ່ມັນເຂົາເຈົ້າເຮົາໄປເອົາຂຶ້ນມື້ນີ້ແຫຼະ ບໍ່ໄຫວແລ້ວ. ມັນຫຼາຍໂພດ. ກວ້າງປະມານ 2 ເຮັກຕາພຸ້ນ. ປາດໂທ້ ມັນລາວ ເຮົາຜູ້ໄປເອົາແຮງນີ້ ໂອ້ຍ ຈົນເມື່ອຍ ບໍ່ຮູ້ວ່າມັນເຂົ້າກວ້າງ ມັນເປັນອີກ. ຄຳຜູ້ໃດອັນວ່າເອົາແຮງແບບນີ້ ມັນເພິ່ນກວ້າງນີ້ ເພິ່ນໄດ້ປຽບເລີຍເນາະ. ໂດຍ. ເອົາ ຂອງແນວມັນເພິ່ນຫຼາຍຊີ້ເນາະ. ໂດຍ. ຄືມາຂອງເຮົາໜ້ອຍຈັ່ງຊີ້ເນາະ. ໂດຍ. ຜູ້ໃດອັນມັນຫຼາຍນີ້ ໂທ້ ໄດ້ປຽບແລ້ວ. ເຮົາເອົາຂຶ້ນມື້ນີ້ສາມຄັນ. ສາມຄັນລົດຢີນຫັ້ນ. ແຕ່ວ່າມັນກໍຕ້ອງໄດ້ຊື້ຂອງກິນຫຼາຍເນາະ. ໂດຍ. ຄົນຫຼາຍຄົນ ກິນອັນນັ້ນ ກິນແບ້ ກິນແບ້ໂຕໜຶ່ງເລີຍ. ໂດຍ. ປາດໂທ້ ເຂົາຊື້ແບ້ຢ້ານບໍ່ຄຸ້ມກິນ. ເພາະວ່າມັນຄົນຫຼາຍເນາະ. ໂດຍ ຄົນຫຼາຍ ຕ້ອງແບບວ່າຂ້າແບ້ຄົວຢູ່ໃນສວນເລີຍ. ໂດຍ. ເຮັດກິນຢູ່ຫັ້ນເລີຍ. ໂດຍ. ມັນຄົນໜ້ອຍ ໂອ້ຍ ບໍ່ແພ້ມັນ. ບໍ່ໄຫວມັນດອກເນາະ. ໂດຍ ບໍ່ໄຫວ. ຄືວ່ານະມັນ ສາມຄັນຂຶ້ນ ລົດຄານະ ລົດຢີນຄາບົນຫົວ. ສາມຄັນ ສາມຄາໝົດ. ມື້ອື່ນກໍໄປຂຶ້ນຕໍ່ອີກ ມື້ຍັງບໍ່ໝົດ. ໂດຍ ຂຶ້ນຕໍ່ອີກມື້ອື່ນກັນເນາະ. ໂດຍ ລົດເອົາບໍ່ໝົດ ຍັງໄປຂຶ້ນຕໍ່. ມັນເທົ່າປະມານແປດຄັນ. ແປດຄັນ. ໂດຍ. ປະມານແປດຄັນລົດ. ໂດຍ. ເຕັມໆເລີຍ. ເຕັມໆເລີຍ. ອໍ ປະມານຊ່ຳນັ້ນແຫຼະ ເພິ່ນຂຶ້ນກວ້າງອີ່ຫຼີ. ໂອ້ຍ ເບິ່ງໄປ ໂອ້ຍ ຄິດໄປ ໂອ້ຍ ຄິດ ຄັນຮູ້ວ່າມັນເຂົ້າກວ້າງ ບໍ່ຢາກໄປເອົາເດ້. ແຕ່ວ່າເປັນໄປບໍ່ໄດ້ແລ້ວ ເຮົາໄປແລ້ວ. ເຮົາແບບວ່າເພິ່ນມາກົນຂອງເຮົາແລ້ວບໍ່? ຍັງ ລາວ ເຮົາໄປເອົາແຮງລາວກ່ອນເດ້. ຊິກກ່ອນບໍ່ ຫຼືວ່າເບິ່ງນ້ຳ? ເບິ່ງນ້ຳ. ເອີ ນ້ຳບົກ ນ້ຳບົກ ເອົາເດີ. ເອີ ບໍ່ໄດ້ຊິກບໍ່? ຊິກກ່ອນນະເນາະ ເພາະວ່າທາງເທິງນີ້ມັນຍັງແຂງຢູ່ ແຕ່ວ່າທາງລຸ່ມມັນໜ້າຈະອ່ອນແລ້ວ. ຊິກກ່ອນ. ເພາະວ່າໜຶ້ງ ເຫັນໜຶ້ງເທິງເຕີບແລ້ວ. ເອີ ໃຫ້ຊິກເບິ່ງ. ບີບເບິ່ງບາດນີ້. ຍັງຄືເກົ່າ. ຮະ? ແຄ່ອ່ອນບໍ່? ກະພໍດີແບບກອບໆ. ໂດຍ. ແຕ່ກິນໄດ້ຢູ່. ໂດຍ. ຈະໃຫ້ມັນນິ້ມດີໆນະ ຕ້ອງໂດນອັນນີ້ນະ. ໂດຍ. ແຕ່ວ່າບິພໍດີອັນນະກິນນະ. ບໍ່ ອ້າຍຢາກກິນກໍກິນ. ໃຫ້ມັນສຸກກ່ອນ. ໂດຍ. ບໍ່ໄຫວ ມັນຮ້ອນພ້ອມ. ຄັນມັນສຸກແຮງມັນ ບໍ່ ແຂ້ວ. ແມ່ນຮະ ແກມນີ້ພໍດີກິນ. ໂດຍ. ແຕ່ວ່າບໍ່ໄຫວ ມັນຮ້ອນ. ໂດຍ. ກິນມັນຕິດເຫງືອກ. ໂດຍ. ກິນເຝືອກຕິດຟັນ ກິນທັງມັນ ກິນທັງເຝືອກນະ. ໂດຍ. ເອົາ ຕິດເຫງືອກເດ້ ເວລາເຮົາກິນເນາະ. ໂດຍ. ມັນໜຽວເດ້. ບ່າຍເຂົ້າກໍແຊບໄດ໋ນີ້ນະ. ໂດຍ. ບ່າຍເຂົ້າ ເຄີຍກິນບໍ່ກັບເຂົ້າ? ບໍ່ເຄີຍ. ແຊບໄດ໋ ມັນໆ ຫວານໆ. ໂດຍ. ກໍແລ້ວແຕ່ຜູ້ມັກດອກລະເນາະ. ກະ ເຮົາເຫັນຢູ່ເຂົາກິນ ແຕ່ເຮົາບໍ່ເຄີຍກິນ. ເຮົາເຄີຍກິນ ຄັນບໍ່ມີອາຫານ ເຂົາແບບ ຂ້ອຍບໍ່ໄດ້ຊໍ່ຫຍັງ. ແມ່ນ. ບໍ່ມີອາຫານ ມີແຕ່ປັ້ນເຂົ້າ ແລ້ວກໍເອົາຫົວສີໄຄຫັ້ນ. ຕຳຫົວຊິງໄຄ. ບໍ່ ກິນແນວນັ້ນເລີຍ. ບໍ່ໄດ້ຕຳອີກ? ບໍ່. ກິນແບບເອົາກົ້ນມາແລ້ວກິນກັບເລີຍ? ໂດຍ. ບໍ່ໄດ້ຈ້ຳຫຍັງອີກ? ໂດຍ ລ້າງແລ້ວກໍກິນກັບເຂົ້າ ແລ້ວກໍ ບໍ່ໄດ້ຈ້ຳເກືອ ບໍ່ໄດ້ຈ້ຳຫຍັງອີກ? ບໍ່ ຍັງ. ເອົາແບບສົດໆເລີຍ? ສົດໆເລີຍ ຄັນບໍ່ມີອາຫານ. ເຮົາບໍ່ຍາກ. ຜູ້ທີ່ບໍ່ມີອາຫານ ບໍ່ໄດ້ກິນເຂົ້າ ໂອ້ຍ ຜູ້ນັ້ນຍາກ. ເຮົານີ້ມີຫຍັງກະກິນໝົດ. ໂດຍ ໂດຍ. ບໍ່ມີອາຫານກະບໍ່ເປັນຫຍັງ. ຍັງແຕ່ເຂົ້າກໍໄດ້ ຈີ່ເຂົ້າກໍໄດ້. ໂດຍ ແມ່ນ ຈີ່ເຂົ້າກໍແຊບ ຈີ່ເຂົ້າທາເກືອນີ້ ໂອ້ ຄັກເດ້ນີ້. ບັນຍາກາດໜາວໆ ເຢັນໆ ຈັ່ງຊີ້ນີ້ ໂອ້ຍ ຍັງຄັກ. ໂດຍ. ເນາະ. ເອົາ ມື້ອື່ນກໍສູ້ຕໍ່ເນາະ. ໂດຍ. ຈົບຈາກງານນີ້ແລ້ວກໍໄປ ໄປກົນຕໍ່ອີກ. ຕໍ່ອີກ. ໂດຍ. ອໍ ຊ່ວງນີ້ ໂອ້ຍ ບໍ່ເຄີຍພັກເລີຍ. ເມື່ອຍເດ້ ກໍຄືບ່າວສອນເວົ້ານະ 14 15 ມື້ ບໍ່ໄດ້ພັກເລີຍ. ບັດນີ້ມັນແບບວ່າໃຊ້ແຮງງານໜັກຄູ່ມື້ເນາະ. ໂດຍ. ແລ້ວເຮົາບໍ່ໄດ້ພັກເລີຍ ເມື່ອຍເດ້. ໂດຍ. ບາງເທື່ອກໍສວນເຂົາແບບລົດລົງບໍ່ໄດ້ ມັນຂຶ້ນພູ ແບກ ແບກຂຶ້ນ ຂຶ້ນພູອີກ ແຮງໜັກ. ແບກຂຶ້ນລົງຝັ່ງນີ້ຈັ່ງຊີ້ບໍ່? ໂດຍ. ຄືເວົ້າງ່າຍ ມັນຢູ່ຝັ່ງນີ້ ແລ້ວລົດມັນຂຶ້ນບໍ່ໄດ້. ໂດຍ. ເຮົາຕ້ອງແບກລົງຫຼືແບກຂຶ້ນ? ບໍ່ ແບບທາງ ແບບສວນມັນເຮົາ ມັນແບບ ມັນຢູ່ພູເດ້. ທາງມັນຢູ່ພູຫັ້ນ. ລົດມັນລົງບໍ່ໄດ້ແລ້ວຢູ່ລຸ່ມ. ອໍ ມັນລົງເອົາບໍ່ໄດ້. ໂດຍ. ເຮົາກໍ ເຮົາຕ້ອງແບກຂຶ້ນ. ໂດຍ ເອົາ ຕ້ອງແບກຂຶ້ນເທິງ. ອໍ ເວົ້າງ່າຍ ລົດນະມັນຢູ່ສັນພູຢູ່ແລ້ວ. ໂດຍ. ຖ້າລົດລົງໄປມັນຊິຂຶ້ນມາບໍ່ໄດ້. ໂດຍ. ຍາກປານນັ້ນ. ເມື່ອຍໂຕນີ້ເນາະ. ໂດຍ. ຕັ້ງແຕ່ແລກໆ ເຮົາໄປເອົາແຮງກໍມີແຕ່ແບບນັ້ນໝົດ ເຈີສວນເຂົາຈົນເມື່ອຍ. ຕາຍຄັກແບບນີ້ເນາະ. ເມື່ອຍເດ້ແບບນີ້. ຍິ່ງເຮົາບໍ່ໄດ້ຄ່ອຍໃຊ້ແຮງງານຄືບ່າວບຸນນີ້ ໂອ້ ແຮງແລ້ວແຫຼະ. ໂດຍ. ບໍ່ເກີນສອງເປົາສາມເປົາກໍໜັກແລ້ວ. ເວົ້າງ່າຍ ຂະໜາດຂັບລົດມານີ້ກໍຍັງເມື່ອຍແລ້ວດຽວນີ້. ໂດຍ. ເພື່ອຊິຮອດ ຂັບລົດມາຜູ້ດຽວກໍເຫງົາເດ້ພີ່ນ້ອງເອີຍ. ໂດຍ. ບໍ່ມີໝູ່ເວົ້ານຳເນາະ. ກໍມີໝູ່ເວົ້ານຳກໍ ໂອ້ ໄຄຢູ່. ຂັບລົດມາຜູ້ດຽວ ເປີດເພງພໍບໍ່ໃຫ້ຫຼັບເນາະ. ໂດຍ. ຕຶມໆມາ. ຖ້າວ່າມີໝູ່ມາຄືແຕ່ເກົ່າກໍໄຄແດ່. ອັນນີ້ມາຕອນຄ່ຳເດ້ ມາຕອນຄ່ຳ ມາຜູ້ດຽວເນາະ. ໂດຍ. ກໍເຫງົາຢູ່. ແຕ່ມາຮອດພໍດີ 7 ໂມງປາຍພໍດີພີ່ນ້ອງເອີຍ. ໂດຍ. ຈັກໜ້ອຍກໍ 8 ໂມງແລ້ວເນາະ. ໂດຍ. ພໍດີລະ ເຈືອງໜຶ້ງມັນແລ້ວພີ່ນ້ອງເອີຍ ໜຶ້ງມັນສຸກ. ໄດ້ກິນມັນ. ກິນມັນແລ້ວ. ໂດຍ. ມື້ອື່ນກໍໄປແຕ່ເຊົ້າເນາະ. ໂດຍ. ນ້ອງສາວກໍຍັງຢູ່ນຳຢູ່ເນາະ. ໂດຍ. ບໍ່ໄດ້ຢາກເມືອບໍ່ຊ່ວງນີ້? ລາວກໍຢາກຄືກັນ. ດົນແລ້ວ. ຊິເປັນເດືອນເດ້ເນາະ. ໂດຍ. ອໍ ດົນເຕີບແລ້ວ. ອົດຢູ່ໄປກ່ອນແດ່ເນາະ. ໂດຍ. ທາງເມຍເຈົ້າໄປຫາອັນແຄມເນາະ. ໂດຍ ໄປຫາແຄມ ໄປເບິ່ງສວນ ແລ້ວກໍໄປຫາແຄມ. ຫາແຄມເບິ່ງສວນ ໄດ້ມັນມາພ້ອມເນາະ. ໂດຍ. ໝົກໜຶ້ງ ຍາມຄ່ຳຍາມແລງ. ແລ້ວທາງຊ່າງເພິ່ນມາເຮັດມື້ໃດຊະ ຫ້ອງນ້ຳຫ້ອງໃນ? ຍັງມີອັນນັ້ນ ຈັກແຫຼະ ບ່າວຊຽງວ່າບໍ່ພໍງົບ. ງົບເບິດ. ໂດຍ. ໂອ້ ເຫຼືອ 3 ລ້ານ. ໂດຍ ໂດຍ. ງົບງຽບພີ່ນ້ອງເອີຍ. ຕອນນີ້ກະທາງບ່າວບຸນກະງຽບເນາະ ເລື່ອງລົດເລື່ອງລາງຕອນນີ້ກະຍັງງຽບຢູ່ ຍັງ ໂດຍ ສ່ຳເກົ່າ ທໍ່ທີ່ແຈ້ງໄປມື້ນັ້ນແຫຼະ. ໂດຍ ຍັງບໍ່ມີມາເພີ່ມເຕີມເນາະ. ໂດຍ ກະຟັງໄປເລື້ອຍໆເນາະ. ໂດຍ ຟັງໄປເລື້ອຍໆວ່າຊິມີມາເພີ່ມເຕີມມື້ໃດເນາະ. ບໍ່ມີກະຢູ່ນີ້ລະເນາະ. ເຮັດຈັ່ງໃດຊະ ມັນຍັງບໍ່ມີເດ້. ໂດຍ ອີຫ້າງນັ້ນບໍ່ໄດ້ແປງເລີຍບໍ່? ຍັງ ຍັງຢູ່. ໂດຍ ຈອດຖິ້ມໄວ້ຫັ້ນເລີຍ. ໂດຍ ບໍ່ມີໃຜເອົາເນາະ ມັນຮ້າງເນາະ. ໂດຍ ຈອດຖິ້ມໄວ້ກະ ຄ່ຳຄືນບໍ່ຮ້າງນີ້ ຫ້ວຍເຈົ້າ. ເອົາເນາະ ຈັ່ງໃດກະຕິດຕາມເບິ່ງນຳກັນວ່າຊິໄດ້ແທ້ມື້ໃດເນາະ. ໂດຍ ວ່າຊິມີງົບມາເພີ່ມເຕີມອີກບໍ່ເນາະ. ມີແຕ່ອົດໃຈລໍຫັ້ນແຫຼະ ເຮັດຈັ່ງໃດຊະເນາະ. ເຮົາກະຟັງໄປເລື້ອຍໆ ກະຢາກໄດ້ໃຫ້ມັນແລ້ວມັນທົ່ວຢູ່ ແຕ່ມັນບໍ່ມີມາ. ໂດຍ ແຕ່ວ່າຊ່ວງນີ້ກໍໄປເອົາແຮງກ່ອນເນາະ. ໂດຍ ບໍ່ໄດ້ແມ່ນລົດໃຫຍ່ບໍ່ເພິ່ນມາຮັບເນາະ ມີແຕ່ວ່າລົດຈັກເຮົາຂີ່ໄປເອງ. ມີແຕ່ໄປເອງແຫຼະ ລົດຈັກໃຜລົດຈັກມັນ. ຜູ້ແບບມີລົດກໍຊວນເມຍຊວນລູກມັນ. ແບບເຮົາຊວນລາວຢູ່ໄກພຸ້ນ ໃກ້ຊິຮອດສວນນ້ອງຊອນ ສວນຫຼັງເຂົາ. ສວນໃກ້ອັນຮອດສວນກ້ວຍແມ່ນບໍ່? ໂດຍ ເຂົາກໍໃຫ້ນ້ອງຫັ້ນຢູ່ເຮືອນ. ໂດຍ ໄປລາວຍ່າງ ໂອ້ຍ 10 ໂມງຈັກຮອດຈັກບໍ່ແຫຼະ. ຍ່າງໄກເນາະ. ໂດຍ ແບບເຮົານີ້ບໍ່ມີລົດກະໄປໄດ້ ເຮົາຂໍນຳໝູ່. ມັນເຮົາຜູ້ດຽວເນາະ. ໂດຍ ເຮົາຜູ້ດຽວ. ຄັນວ່າຊິໄປເບິດເມຍເບິດຫຍັງມັນບັດບໍ່ໄດ້ເນາະ. ໂດຍ ກໍບໍ່ເປັນຫຍັງ ເຮົາໄປຜູ້ໜຶ່ງຜູ້ດຽວກໍໄດ້. ສອງມາໃຫ້ລາວພັກ. ໂອ້ ນີ້ ໂອ້ ເລີ່ມເມື່ອຍແລ້ວນີ້. ໂດຍ ເພາະວ່າຈັກເດືອນນີ້ 2 ເດືອນປາຍແລ້ວຈັກບໍ່? ໂດຍ 2 ເດືອນປາຍ. ເຮົາເປັນຜູ້ຊາຍເມື່ອຍແລ້ວກະມັນໝົດ. ເມື່ອຍແລ້ວກະເຊົາໄວ້. ໂດຍ ເພາະວ່າຕອນນີ້ລາວກະຮູ້ສຶກວ່າມີນ້ຳມີນວນຂຶ້ນ ກໍຄືລູກກຳລັງໃຫຍ່ເນາະ ໃນທ້ອງກໍໄດ້. ແຕ່ລະມັດລະວັງໄດ້ ເຮັດຫຍັງກະ ໄປເອົາແຮງກະດີໃຈ ດີໃຈແຮງ. ໄປເອົາແຮງເຂົາຂຶ້ນມັນກະຄິດຢູ່ເຮືອນກະດີໃຈ. ແບບນັ້ນຕະຫຼອດເລີຍ ເຮົາຄິດວ່າ ໂອ້ຍ ເມືອເຮືອນ ໂອ້ຍ ເຮັດແລ້ວ ເຮັດໄວໆ ໃຫ້ມັນແລ້ວ ຊິເມືອເບິ່ງເຮືອນ ແລະ ເບິ່ງນ້ຳ ອາບນ້ຳ. ດີໃຈແຮງ. ມີໝ່ອງພັກໝ່ອງເຊົາແລ້ວເນາະ. ໂດຍ ຖືວ່າກ້ຽງກ່ອຍດີເນາະ ເດີນລາວກໍໄດ້. ອັນນັ້ນເພິ່ນມາປ່ຽນໃຫ້ແລ້ວບໍ່? ອັນ ໂດຍ ປ່ຽນແລ້ວ ມໍເຕີ. ໂດຍ ປ່ຽນຮຽບຮ້ອຍເນາະ. ໂດຍ ຖືວ່າປ່ຽນຮຽບຮ້ອຍແລ້ວ. ໂອ້ ຕົ້ນກ້ວຍນັ້ນຍັງຂຶ້ນຕະຫຼອດເນາະ. ມັນຂຶ້ນຕະຫຼອດ ຕົ້ນກ້ວຍນີ້ ເມື່ອຍຕັດມັນ ເນາະ ແຕ່ມັນເປັນນ້ຳຂຶ້ນຕະຫຼອດເນາະ. ໂດຍ ກ້ວຍນີ້ນ້ຳຫຼາຍນະ ຂະໜາດເຮົາຕັດເຫງົ້າມັນຕະຫຼອດ ແລ້ວກະຍັງມີນ້ຳແບບປຽກຂຶ້ນຕະຫຼອດເນາະ. ໂດຍ ຈັກມັນກິນນ້ຳມາແຕ່ໃສ ກ້ວຍນີ້. ກ້ວຍມັນມີແຕ່ອັນນັ້ນແຫຼະ. ບົກບໍ່? ບົກ. ຍັງບໍ່? ຍັງ. ຈັກໜ່ອຍຕື່ມນ້ຳອີກ ສຸມໄຟອີກ ຈຳວ່າຢາກໃຫ້ມັນເລະ. ໂດຍ ຄຳວ່າກິນແບບອັນນ່າແຂງໆນັ້ນໄດ້ແລ້ວ. ໂດຍ ໂຕເຮົາຊິກຂຶ້ນມາກິນນີ້ ມັນສຸກ. ສຸກແລ້ວ. ເອກະຕອກ ໂຍນຳ ມັນຮ້ອນ. ພໍດີກິນແລ້ວ. ພໍດີກິນ. ໂດຍ ພໍດີແຂງໆຫຍ້ຳນະ. ເວົ້າງ່າຍມັນເປັນມັນ ເຮົານານເອົານະ ມັນກະໜຶ້ງແບບບາງອັນນີ້ມັນກະບໍ່ຄຸຍເດ້. ໂດຍ ມັນບໍ່ແຕກຫັ້ນນະ ມັນຊິເປັນແໜ້ນ. ເຮົາໜຶ້ງເຫິງກໍແໜ້ນຄືເກົ່າ ແຕ່ວ່າມັນສຸກ ແຕ່ວ່າມັນບໍ່ເປັນມັນຜົງຫັ້ນນະ. ໂດຍ ມັນບໍ່ເປັນມັນຜົງ. ກິນໄດ້ບໍ່? ລອງເບິ່ງໃຫ້ຈັກຫົວເນາະ. ອອກມັນເຢັນກ່ອນ. ໂດຍ ຍຸບອອກແລ້ວແຫຼະ. ອຸ້ຍ ສຸກແລ້ວລະ. ສຸກແລ້ວ ມັນຈົນເລະ ມັນອັນວ່າເປື່ອຍແລ້ວເຕີບແລ້ວ. ໂດຍ ແຕ່ມັນຮ້ອນຊື່ໆ ມັນສຸກແລ້ວ ແລ້ວເຮົາບີບແລ້ວມັນຮ້ອນ ມັນແຂງຢູ່ ແຕ່ວ່າເຮົາຮ້ອນນະ ບີບບໍ່ໄດ້. ອອກເລີຍເນາະ. ຮະ? ຖອກເລີຍ. ເອີ ຖອກແລ້ວກໍເອົາໃສ່ໄມ້ບໍ່? ເອົາຫົວນ້ອຍໆກໍໄດ້ມາກິນ ຊິມເບິ່ງ ມັນແຊບສ່ຳໃດ. ຄືຊິຫວານຢູ່ເນາະ ຄວັນນະບາດນີ້. ຖອກເລີຍ. ອ່ະ ສຸກແລ້ວບໍ່? ເບິ່ງມັນຫຼົ່ນອອກເດີ ຫັ້ນເດ ຫຼົ່ນອອກຈາກກະໂຕກໄດ໋. ສຸກຮຽບຮ້ອຍ ປົງບໍ່ນີ້? ປົງບໍ່? ໂດຍ. ໂອ້ ຮ້ອນແຫຼະ ຮ້ອນ ຮ້ອນກຸບ. ປີ້ງເຂົ້າຈີ່ບາດນີ້ ໂອ້ ຄັກປານຫຍັງ ປີ້ງເຂົ້າຈີ່ນີ້. ໂອ້ ຫອມ. ໂດຍ. ນີ້ ເປື່ອຍແລ້ວນີ້. ໂອ້ ຈົນເລະ ເພາະເຂົ້າຕົວເລະຫັ້ນ ມັນຢູ່ລຸ່ມເດ້ ມັນຢູ່ລຸ່ມ. ໂອ້ ສຸກແຕ່ເຫິງນະ. ຊິມເບິ່ງກ່ອນ. ຫວານ ຄັກໆໆ. ບໍ່ໄດ້ປອກບໍ່? ປອກ ປອກແບບນຽນເອົາ. ແລ້ວມັນເປັນເສັ້ນເນາະ. ໂດຍ. ມັນ ມັນແກ່ເລີຍ. ໂອ້ ຄວັນ ສີຂາວ. ຮະ? ສີຂາວເນາະ. ສຸກຮຽບຮ້ອຍ. ໂຕມັນແດງ ສີມັນກໍແດງ. ຫວານ ຫວານຢູ່. ຮຽບຮ້ອຍ. ຫວານ ຕ້ອງກິນຕອນມັນເຢັນ ຕອນມັນຮ້ອນກິນບໍ່ແຊບ. ໂດຍ. ຕອນມັນຮ້ອນ ອັນນັ້ນມັນ ອັນນັ້ນເຈັບລີ້ນ. ຍຳແລ້ວບໍ່ເຫັນແຊບຫຍັງ. ແຊບໆ ຄຳມຸກນີ້ຫອມ. ໂດຍ. ຄຳມຸກເອົາ. ໂອ້ ຮ້ອນ ບໍ່ໄຫວ ຕິດແຂ້ວດີໄດ໋ ມັນກໍໄດ້ເນາະ. ໂດຍ. ເພາະວ່າ ມັນຕົວນີ້ ເຂົາປູກແຄມ ອັນແຄມນ້ຳເຊຫຼາຍ ມັນກົ້ນງ່າຍເດ້. ໂດຍ. ປູກແຕ່ດິນຊາຍ ປູກແຕ່ດິນຊາຍມັນຈະກົ້ນງ່າຍ. ໂດຍ. ເນາະ ມັນເປັນ ວ່າມັນບໍ່ຫວານປານໃດ. ໂດຍ. ບໍ່ຄືໃນດິນ. ແມ່ນແຫຼະ ແຊບ. ຫົວນ້ອຍນີ້ຄັກ. ກິນຫົວໃຫຍ່ເລີຍ. ບໍ່ ກິນຫົວນ້ອຍມັນຫວານ ຫົວໃຫຍ່ມັນເປັນເສັ້ນ. ໂດຍ. ນີ້ ກິນມັນ ກິນມັນ. ຄັກ ພໍລະເນາະ. ໂດຍ. ອີ່ມແລ້ວບັດນີ້ ໄປຊິຫາຫ້ອງຫາຫໍກັນແລ້ວບັດນີ້. ໂດຍ. ຍັງທັນໄດ້ຫ້ອງໄດ້ຫໍຢູ່ເນາະ. ຈັ່ງໃດ ໄປ ສຽງລົດໄປເຮີ້ຍ. ໄປຊະເນາະ ມື້ອື່ນຢ້ານບໍ່ໄດ້ພໍ້ກັນດອກເນາະ. ໂດຍ. ມື້ອື່ນໄປແຕ່ເຊົ້າເລີຍ. ໄປແຕ່ເຊົ້າພຸ້ນແຫຼະ ຄ່ຳບໍ່ມາກະ. ໂດຍ ຄ່ຳພຸ້ນແຫຼະ ເນາະ ຕອນຄ່ຳ. ເອົາຂຶ້ນຫຼາຍກະເມືອ ມັນໜ້ອຍໆກະປະມານ 12 ໂມງ. ປະມານ 12 ໂມງ. ໂດຍ. ຄັນບໍ່ຮອດ 12 ໂມງກະຄ່ຳແລ້ວແຫຼະ. ຄ່ຳພໍ້ກັນໃໝ່ຊະເນາະ. ໂດຍ. ເອົາ ພີ່ນ້ອງເອີຍ ມານັ່ງກິນມັນນຳກັນເນາະ ຜິງໄຟ ບັນຍາກາດ ແມງຈີນາຍ ແມງຈີດີດຮ້ອງອີດໆ ກໍຖືວ່າສະບາຍ ມັນເຮືອນຊານແລ້ວແຫຼະ ບັນຍາກາດແບບດີ ພີ່ນ້ອງເອີຍເນາະ. ໂດຍ. ໄປຊະເນາະ ຈັ່ງໃດກໍພົບເຈີກັນໃໝ່ເດີເນາະ. ໂດຍ. ມື້ອື່ນຈັ່ງກໍຈະໄປຂຶ້ນມັນຄືເກົ່າເນາະ. ໂດຍ. ໄປແລ້ວ ສະບາຍດີເດີ ໄປໆໆ. ໂອ້ຍ ອີ່ມນະ ກິນຫົວໜຶ່ງກະຕິດອັນນີ້ແລ້ວ. ບໍ່ເມືອບໍ່ມັນ ບໍ່ເປັນຫຍັງ ບໍ່ເປັນຫຍັງ.